ພີ່ນ້ອງເອີຍເນາະ ກໍຖືວ່າຄລິບນີ້ຈະໃຫ້ທຸກຄົນໄດ້ເຫັນວຽກງານຂອງແມ່ເຖົ້າແພດແຕ່ລະມື້ພີ່ນ້ອງເອີຍ. ໂອ້ ນ້ຳທີ່ບ່າວບຸນນຳໃສ່ໃຫ້ນີ້ ອັນນີ້ເພິ່ນໃສ່ໃຫ້ໂຕນີ້ນະ. ອັນນີ້ນີ້ບ່າວບຸນນຳໃສ່ໃຫ້ ເພິ່ນໃສ່ບໍ່ເປັນ. ໂອ້ ເກືອໄກ່ ເອີ້ນແດ່ໂອ້ ເພິ່ນວ່າ ເກືອໄກ່ພີ່ນ້ອງເອີຍ. ໂອ້ຍ ຊິໄດ້ຕົ້ມມາເພິ່ນອັນກິນຈັກໂຕໜຶ່ງກ່ອນ ຄັກໆນີ້ເພິ່ນ. ອັນນີ້ວຽກແຕ່ລະມື້ເພິ່ນ. ຢ່າ ເອີ້ນແດ່ແມ່ ເອີ້ນແດ່ໄກ່ນະ. ຢ່າ ແມ່ເຖົ້າແພດ ຢ່າ ກູ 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 ຊິໂອ ກູ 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 ກູ. ເອົາ ໄກ່ເພິ່ນກິນອີ່ມໝົດແລ້ວພີ່ນ້ອງ. ນັ້ນນະ ປ້າ ໃສ່ຈົນເຕັມເລີຍ. ໃສ່ເທື່ອດຽວກຸ້ມເປັນອາທິດພຸ້ນຕິ ດຽວນີ້ພີ່ນ້ອງ. ພໍກິນແລ້ວມັນຊິຫຼຸດລົງ ຫຼຸດລົງເນາະ. ໂອ້ ມັນເດ້ເນາະ. ເອີ ສຸດຍອດ ແກງມັນອາດຊິຕົ້ມໃຫ້ອັນຜູ້ດຽວເລີຍເດີນະພີ່ນ້ອງເອີຍ. ປາດໂທ້ ຄັກເວີຍ. ເພິ່ນຮູ້ເດ້ພີ່ນ້ອງເອີຍເນາະ ຮູ້ວຽກ ຮັກສັດພີ່ນ້ອງ ແມ່ເຖົ້າແພດເຮົານະ. ແຕ່ບໍ່ຮັກປ່າໄມ້ພີ່ນ້ອງເອີຍ. ເອີ ປ້າ ເພິ່ນເອົາຕື່ມ. ໂອ້ ເພິ່ນໃສ່ຈົນເຕັມເລີຍ. ປ້າ ບໍ່ໃຫ້ຂາດຈັກເທື່ອເລີຍພີ່ນ້ອງເອີຍ. ເອົາຫົວອາຫານເດ້ນີ້ນະ. ດີໆໆ ຮູ້ວຽກຮູ້ງານ. ເອົາໄປເອົາມາແລ້ວມີແຕ່ຄົນເຖົ້າຄົນແກ່ພີ່ນ້ອງ ຮູ້ວຽກຮູ້ງານເນາະ ແລ້ວກໍຢູ່ ຊິຢູ່ນຳໄດ້ພີ່ນ້ອງເອີຍ. ຈຸໜຸ່ມຈຸນ້ອຍ ຈຸຊິໄດ້ເຫື່ອໄດ້ແຮງ ກິນເຫື່ອກິນແຮງຊະແມ່ນໄປໝົດພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງພີ່ນ້ອງເອີຍ. ພຸ້ນ ແລ່ນອອກມາ ພຸ້ນ ແລ່ນອອກມາ ປໍລໍປໍແລ ພຸ້ນເນາະ. ເອີ ໂຕແມ່ເນາະ ເອີ ໂຕແມ່ ພຸ້ນເນາະ ມາໝົດແລ້ວ ພຸ້ນເນາະ ພຸ້ນເນາະ. ປາດ ສຽງສາວລີນີ້ຫວານຂະໜາດພີ່ນ້ອງເອີຍ. ພຸ້ນເນາະ ມາໝົດເລີຍ ບໍ່ຈັກໂຕນ້ອຍໂຕໃຫຍ່. ປາດ ມີສະເໜ່ຂະໜາດນ້ອງ ງຶດເລີຍ ພຸ້ນນະ ພຸ້ນນະ. ເອົ້າ ນ້ອງ ຕອນນີ້ເອົາເຂົ້າສານຫວ່ານແມ ບໍ່ໜຶ່ງອັນເຮົາເອີ້ນມາແລ້ວມັນບໍ່ອັນນັ້ນລະ. ເບິ່ງ ເບິ່ງ ບໍ່ແມ່ ເຂົ້າສານ. ເອົາໂຕນີ້ນະ ຫວ່ານ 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 ໃຫ້ເອີ້ນມາແລ້ວຕ້ອງໃຫ້ມັນໄດ້ກິນໂອ. ເອີ້ນ ເອີ້ນ ພຸ້ນນະ. ໂອ້ ໂອ້ ຢູ່ເທິງຫຼັງຄາກໍລົງມາແລ້ວພີ່ນ້ອງເອີຍ ພຸ້ນນະ. ຜູ້ຈຸປະຈຳການຢູ່ເທິງພຸ້ນນະ. ປ້າ ຢູ່ໃສກໍມີໝົດພີ່ນ້ອງເອີຍ. ເອົາ ຫວ່ານກວ້າງເດີໂອ້ນ້ອງ ຫວ່ານກວ້າງເດີ. ເອີ ເອີ້ນແມ່ແພດເພິ່ນກະ ປ້າດໂທ້ ພຸ້ນນະ ລົງມາແລ້ວ ພຸ້ນນະ. ຕົວນ້ອຍເພິ່ນລວມຕົວກັນເດ້ພີ່ນ້ອງເອີຍ. ໂອ້ ໂທ້ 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 ພຸ້ນ ມັນແມ່ແພດເພິ່ນກະເກືອ ກູ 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 ກູ. ເອີ ປ້າ ພີ່ນ້ອງ ຊິໄດ້ມ້າງໃຫ້ແມ່ເຖົ້າແພດກ່ອນບັດນີ້ນະ ໄກ່ຂຶ້ນໄປນອນແລ້ວ. ພຸ້ນນະ ພຸ້ນນະ ຢູ່ເທິງອັນນີ້ຍັງບໍ່ຫຼາຍໂຕ. ເພິ່ນຢູ່ເທິງ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ໂອ້ຍ ບໍ່ຊ່າງໄລ່ເລີຍພີ່ນ້ອງ ຢູ່ໃນພຸ້ນນະ. ມີເປັນລຸ້ນເປັນລຸ້ນເລີຍເດ້ນີ້. ອັນນີ້ກໍລຸ້ນເລີ່ມຊິອອກຈາກແມ່. ອ້າວ ອັນນີ້ຄືວ່າເປັນພັນແນວໃດນີ້ ຄືວ່າມີແພນດ້ານີ້ ໂຕນີ້ນະ ປະສົມປະສານກັນໄປລະ. ປີໜ້ານີ້ບໍ່ໃຫ້ອຶດຂອງຢູ່ຂອງກິນນະ ແຕ່ວ່າເວລາເຮົາເຮັດອາຫານລະບໍ່ໃຫ້ອັນໄດ້ຖ່າຍຄລິບ ເພາະມັນມີດຣາມາຫຼາຍ. ກໍຄືວ່າແລ້ວ ເຮົາລ້ຽງ ເຮົາຕ້ອງລ້ຽງກິນຢູ່ແລ້ວພີ່ນ້ອງເອີຍເນາະ ກໍປະຢັດຕົ້ນທຶນເຮົາຫັ້ນນະ. ອັນນີ້ຖືວ່າ ໂອ້ ຄັກໆໆ ພີ່ນ້ອງເອີຍ ຕອນນັ້ນ ຕອນດອງກະເອົາລົງສອງໂຕເນາະ ຜູ້ໜຶ່ງແມ່ໜຶ່ງ ເຮັດອັນຂວັນ ໄກ່ຂວັນຂອງອັນ ແນ່ ກໍວ່ານີ້ໄປໃສຫວັງ ບັດເຮັດລົກດີໆ ແລ້ວມັນຊິນັ້ນດີໆ ກ່ອນພີ່ນ້ອງເອີຍ. ໄກ່ຜູ້ນີ້ ບ້າ ບາງເທື່ອມັນ ຢ້ານໂຕໃຫຍ່ນະເນາະ ເທື່ອມັນເປັນລູກໄກ່ນະພີ່ນ້ອງ ເປັນລູກໄກ່ແລ້ວກໍມີການຫຍັງຕ່າງເນາະ. ວ່າໄປແລ້ວພີ່ນ້ອງ ເຮົາກໍຄືເດັກນ້ອຍລະ ຫ້າມກໍຫ້າມບໍ່ໄດ້ແລ້ວພີ່ນ້ອງເອີຍ ຄັນມັນໄດ້ໄປເນາະ. ໂອ້ ໂຕລະບັກງາມພີ່ນ້ອງເອີຍເນາະ ສະອອນ ສະອອນພີ່ນ້ອງເອີຍ. ນີ້ເປັນໄກ່ຂອງແມ່ເຈຍວອນເດ້ພີ່ນ້ອງເອີຍເນາະ. ທູໂຕເຍີນະ ໜຶ່ງໂຕ. ມື້ວານມື້ກ່ອນນີ້ກໍເຫັນເດ້ ໄປໃສວະ? ໄກ່ຖືວ່າແຕກສະກັນນະພີ່ນ້ອງ ບາງໂຕກໍໄປໄກເດ້ພີ່ນ້ອງເອີຍ ໄປໄກຄືເດັກນ້ອຍເລີຍເນາະ. ບາງໂຕກໍຫູ້ນຮອດຫ້ວຍເບື້ອງນັ້ນເນາະພີ່ນ້ອງ ບາງເທື່ອ ນັ້ນແຫຼະ ມັນກໍບໍ່ແປກເລີຍທີ່ການເສຍຫາຍມັນເນາະ. ເອົາໄວ້ປົກປ້ອງເອົາລຸ້ນລູກນີ້ແຫຼະ. ຈຸດນີ້ໃຫຍ່ຂຶ້ນມາແລ້ວ ກຽມແລ້ວບາດນີ້ ປີໜ້ານີ້ກຽມປູກສາລີເຂົ້າໂພດໃຫ້ມັນຫຼາຍໆ ບໍ່ໄດ້ຫຍັງກໍໄດ້ລ້ຽງໄກ່ນີ້ແຫຼະພີ່ນ້ອງເອີຍ. ຊື້ໂຮງບົດຫັ້ນມາໃສ່. ອ້າຍ ເຫັນແລ້ວ ໄກ່ຜູ້ນະ ໄກ່ຜູ້ນະ ນີ້ໄກ່ຜູ້. ເອົ້າ ໂອ້ ຕົວໝາກຄັນເພິ່ນວ່າ ໂອ້ ແນ່ ເພິ່ນມີຜູ້ສາວ ຜູ້ສາວຫົວລ້ອນເດ້ຢູ່ຫັ້ນນະ. ເລາະສະນະພີ່ນ້ອງເອີຍເນາະ. ໂອ້ ແມ່ເຖົ້າແພດເຮົານີ້ເອົາໃຈໃສ່ດີຂະໜາດເນາະ ນີ້ພີ່ນ້ອງ ໄກ່ເປັນລຸ້ນ ເປັນລຸ້ນງາມຂະໜາດເລີຍ. ສອນຫຸ່ນຢູ່ເທິງກໍມີ ປະຈຳຕຳແໜ່ງຢູ່ເທິງພຸ້ນ. ມື້ນີ້ ມື້ອື່ນນີ້ເຮົາເອົານີ້ລົງໃຫ້ແມ່ເຖົ້າແພດເນາະ ເພາະມື້ນີ້ທີ່ເຮົາຈະໄດ້ໄປຈູດອັນ ໄປຈູດໄຮ່ຈູດກາງນາພີ່ນ້ອງ ເພາະວ່າເອົາລົດຟອດດັນເນາະ ບໍ່ໄຫວ ຄັນຮືຜູ້ດຽວບໍ່ລອດເນາະ. ນ້ອງໄປເບິ່ງລະເນີ ອ້າຍຮືໃຫ້ນະ. ຢ່າ ດຽວນີ້ນ້ອງໄປເບິ່ງລະ ອ້າຍຮືໃຫ້ນ້ອງລະກໍ ອ້າຍຮືຜູ້ດຽວເກັ່ງໆ ອ້າຍນະ ໄປເບິ່ງແມ່ ບໍ່ເຊື່ອນະ ເນາະນ້ອງເນາະ. ບໍ່ແມ່ນຍອງໃດ໋ ນ້ອງໄປເບິ່ງແລ້ວ ປ້າ ອ້າຍຄືເຮັດໄວແທ້ໂລດແຫຼະ. ມື້ນີ້ເປັນມື້ທີສີ່ພີ່ນ້ອງ ທີ່ອັນໄດ້ໃຊ້ລົດແທຣັກເຕີເນາະ ຟອດຫັ້ນມາ. ເລີ່ມໃຫຍ່ແລ້ວ. ໄກ່ເລີ່ມໃຫຍ່ແລ້ວພຸ້ນ. ໂອ້ຍ ໂອ້ ລົມເລີຍ ມື້ນີ້ໂດດລົງມາແລ້ວລົມ ພຸ້ນນະພີ່ນ້ອງ ເຕັມເລີຍ ຢູ່ເທິງ. ຄັນເອົານີ້ອອກນີ້ ຊິພາກັນນອນໃສ ເອົາບາດນີ້. ໂອ້ ມີຮອດໄກ່ແມ່ຢູ່ເທິງເນາະ. ເອົາ ບໍ່ແມ່ນ ມັນໃຫຍ່ຊື່ໆ. ໄປເບິ່ງ ໄປເບິ່ງໄກ່ຢູ່ເທິງພີ່ນ້ອງ. ແຕ່ລະໂຕນີ້ຄຸ້ນໆ ພີ່ນ້ອງເນາະ. ນີ້ ໂອ້ ອີພໍ່ໂອກເພິ່ນນີ້ນະ. ໂອ້ຍ ນີ້ພາເມຍກິນນ້ຳພຸ້ນເນາະ. ໂທ້ ໂອ້ຍ ອໍ ໂທ້ ຄືພາກັນຂຶ້ນສູງແທ້ລະ. ຢ່າໄປໄຂ່ເທິງເດີ ໄຂ່ເທິງນີ້ຕົກໝົດເດີ ພີ່ນ້ອງ ອອນຊອນເນາະ. ນີ້ ຫຼັງຈາກນັ້ນເພິ່ນກໍມາກິນນ້ຳພີ່ນ້ອງເອີຍ ພຸ້ນ ພາລູກພາເຕົ້າມາກິນນ້ຳ. ໂອ້ ມ່ວນເນາະ ມີເປັດມີໄກ່ຢູ່ນຳນະ. ອັນນີ້ກໍມາກິນຫົວອາຫານ. ໂອ້ ແມ່ເຖົ້າແພດໃສ່ຈົນເຕັມເລີຍເດ້ພີ່ນ້ອງເອີຍ. ພາກັນໄປກິນນ້ຳກິນໃນພຸ້ນ. ພໍ່ແມ່ລູກ ອັນນີ້ກໍ ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໂຕ ນີ້. ປາໂທ້ ສະອອນພຸ້ນນະ ພາກັນເອົາ ພາລູກພາເຕົ້າ ພາລູກພາເມຍມາກິນ. ບໍ່ມີຈັດຈັດນີ້. ອັນນີ້ກໍມາກິນພີ້. ລີ ມື້ນີ້ພວກເຮົາໄດ້ໄປຈູດ ອ້າຍຮື້ໄວ້ເປັນກອງແລ້ວ ເຮົາເອົາໄຟໄປຈູດບາດນີ້. ໄປຈູດ. ບໍ່ຖ້າຟັນແຫຼະ. ຊ່ວຍໜ້ອຍໜຶ່ງກ່ອນເນາະ ໃຫ້ແດດຮ້ອນກ່ອນເນາະ. ແດດຮ້ອນ ແດດຮ້ອນ ມື້ນີ້ຕ້ອງໄດ້ເນາະ ນ້ອງເນາະ ເພາະມື້ວານນີ້ກະຝົນກະເລີ່ມເຕືອນມາແລ້ວເນາະ. ເຮົາຕ້ອງຈູດຕອນຊ່ວຍໃຫ້ມັນແດດ ອັນຈິກແຮງໆ ແລ້ວກະຟ້າລົມແຮງໆໂລດ ໃສ່ເຕັມທີ່ເລີຍ. ນີ້ແມ່ຕາແພດເຮົາ ມັນເຂົ້າມາແລ້ວນີ້. ເພາະມື້ນີ້ເປັນມື້ທີສີ່ແລ້ວເດ້ພີ່ນ້ອງເອີຍ ຖືວ່າໃສ່ລົດຮື້ເລີຍ. ມື້ອື່ນເຮົາຈຶ່ງຄ່ອຍເອົານີ້ລົງໃຫ້ແມ່ຕາແພດເນາະ. ໂດຍ. ໂອ້ຍ ໄກ່ພີ່ນ້ອງເອີຍ ເປັນບ່ອນນອນໄກ່ໝົດ. ຖືວ່າແນວນັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ. ພຸ້ນ ອ້າຍໄທແລ້ວ ໄທແລ້ວ. ອ້າຍໄທຂອງພວກນ້ອງແລ້ວນະ. ເອົາຜ່າຕັດຕິ ຄືອັນແມ່ພໍ່ຫວານຕິ. ລຳມັນນະ. ອໍ ເຮົາໃສ່ກ້ອງແລ້ວເອົາຈັກຕັດເລີຍ ຈັກສະຕິນຕັດ. ເຮົາມີຈັກສະຕິນແລ້ວເດ້. ອ້າຍພາເຮັດເນາະ. ອ້າຍພາເຮັດເອງ. ເພິ່ນວ່າເວົ້າເລື່ອງອັນຄັນລຳມັນນະເນາະ. ມີແຕ່ບັດນັ້ນຫານ້ອງ ເຮົາກ້ອງເລີຍ ກ້ອງແລ້ວກໍໃສ່ເປັນເປົາ ແລ້ວກໍໃສ່ລົດອ້າຍແລ່ນໄປເອົາເນາະ. ເພາະພຸ້ນອ້າຍຈະໄດ້ແລ່ນອອກໄປເອົາທໍ່ເດ້ ໃນມື້ນີ້ນະ. ເອົາທໍ່ມາໃສ່ເຮັດທາງແລ່ນເຂົ້າເລີຍ. ອັນນັ້ນນະ ມັນງ່າຍສຸດນັ້ນນະ. ເຮົາຄັນ ສັນສຽບໃຫ້ມັນ ເອົາ ຖ້າເອົາຈັກແຮງໆ ແລ້ວກໍມັນເກັບໃສ່ເປົາ. ມັນເບບເປັນຫຍັງເປັນຫຍັງແລ້ວນະ ມັນງ່າຍເດ້. ແບກໃສ່ເປົາແລ້ວກໍໄປຢາຍເລີຍເນາະ. ແລ້ວສົງການກັນເນາະ. ໂດຍ. ເພາະວ່າມື້ນີ້ກະວັນທີອັນນັ້ນແລ້ວ 10 ປາຍແລ້ວ. ເພາະມື້ອື່ນກະແຂກຊິມາເນາະ ແຂກມາຢາມ. ມັນແລ້ວສົງການກ່ອນພີ່ນ້ອງເອີຍ ຄ່ອຍວ່າກັນ. ແນວນັ້ນລະພີ່ນ້ອງເອີຍ ທຸກຢ່າງເລີ່ມເປັນຮູບເປັນຮ່າງແລ້ວເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດ ເອົາ ຢໍ ຢໍ ອາ ຢາ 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 ເລີ່ມຮຽນປາກເລີຍ ອາ ຢາ ຢາ ອາ ຢາ ຢາ ໜ້າຮັກມາກເລີຍນ້ອງເອີຍເນາະ. ແນວນັ້ນພີ່ນ້ອງເອີຍ ພົບກັນໃໝ່ໃນຄລິບຕໍ່ໄປ. ແມ່ນແຫຼະເນາະ. ມື້ອື່ນເນາະ ຈະຫຼາຍເດ້ມື້ອື່ນນະ. ມື້ອື່ນເຂົາເຈົ້າຈະນັດເອົາເຄື່ອງມາຊ່ວຍເຫຼືອເຮົາ. ມື້ອື່ນລະລຸກຕື່ນເຊົ້າເບິ່ງ ມື້ນີ້ແທ້ກະ ອ້າຍກະບໍ່ມີນັດ ແຕ່ວ່າຜູ້ໃດມາກະຮັບເລີຍມື້ນີ້ເນາະ. ກະສະບາຍດີເຂົາເດີ ຢ່າລືມຜູ້ໃດມາກະສະບາຍດີ ສະບາຍດີ. ເພິ່ນກະຊິມີຂອງຝາກຂອງຕ້ອນໃຫ້ຈັ່ງຊັ້ນແຫຼະ. ມື້ອື່ນແທ້ວ່າເຂົາເຈົ້ານັດແລ້ວເດ້ ນັດມາຫຼາຍ ເພາະມີ ໂອ້ ຫຼາຍພາກສ່ວນພີ່ນ້ອງຈະມາເນາະ. ຖືວ່າແນວນັ້ນພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.